ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີປ້າລຸງເໝິດສູ່ຜູ້ສູ່ຄົນເນາະ. ເປີດພາກຢູ່ທາງຫ້ອງທຸກຄົນ ຫ້ອງກໍຢາກຮົກໆແດ່. ໂອ້ ແດດອີ່ຫຼີທຸກຄົນເນາະ ຢູ່ທາງຫ້ອງ ມາຢູ່ໄທກໍມື້ທີສາມ ມື້ທີສາມແລ້ວ ມື້ທີສາມເນາະ. ຕອນນີ້ກໍຢູ່ຫ້ອງ ເລີກງານມາແລ້ວ ກໍເລີຍຢູ່ຫ້ອງ. ໂອ້ ເບິ່ງໜ້າຕາຈົນມັນແດງເລີຍ ເລີຍເປີດປະຕູທຸກຄົນ ມັນແດດແຮງເລີຍ. ມາຢູ່ນີ້ມື້ທີສາມ ຕອນນີ້ເປັນເວລາ 3 ໂມງແລງ. ວ້າ ໃສ ຢູ່ໝ່ອງເກົ່າໝ່ອງເດີມ. ໂອ້ຍ ແດດແທ້ແດດວ່າ. ໂອ້ ແດດອີ່ຫຼີແດດອີ່ຫຼີ. ວິວຢູ່ຫ້ອງນະທຸກຄົນ ເລີກງານມາແລ້ວ. ວ້າຍ ປະເທດໄທ. ຢູ່ນີ້ກໍເປັນມື້ທີສາມ ກໍຈະມາປະມານທີເທົ່າໃດວະ 25 ບໍ 25 26 27 28 ທີ 25 ສາມມື້ມື້ນີ້ ເພື່ອອາບນ້ຳເດີທຸກຄົນ ຮ້ອນແທ້ຮ້ອນວ່າ. ຮ້ອນ ຫ້ອງ ບໍ່ກ້າເປີດກ້ອງຫຼັງຄົນ ຫ້ອງຮົກໆແດ່. ບໍ່ໄດ້ມ້ຽນ ຢູ່ສອງຄົນໜຶ່ງກັບໝູ່. ອາບນ້ຳຊັກເຄື່ອງຊັກຂອງແລ້ວ ແລ້ວກໍມາເປີດຄລິບ. ສີອົດແນ່ທຸກຄົນ ມີສຽງລົດແນ່ ເພາະວ່າເຮົາຢູ່ທາງເລີຍນະ. ເກືອບແລ້ວ ມາຢູ່ໄທມື້ທີສາມ ເປັນຈັ່ງໃດທຸກຄົນ? ເປົ້າໝາຍກໍຄືວ່າຊິຢູ່ໃຫ້ມັນຮອດເດືອນ 12 ເນາະ ກໍຄືຢູ່ໃຫ້ມັນຮອດມື້ເຮົາໄປຫາໝໍຫັ້ນແຫຼະ ເພາະວ່າເຮົາໄປຫາໝໍເດືອນ 12 ແລ້ວຊິກັບວ່າຊັ້ນ. ຊິເປັນຈັ່ງໃດເນາະ ຊິເປັນຈັ່ງໃດ? ດຽວນັ່ງລົງກ່ອນ ແຮບຢູ່ໃນນັ້ນມັນຢາກມືດ ກັບນ້ອງພັດລົມທຸກຄົນ ເປີດພັດລົມບໍ່ໄດ້ ມັນຮ້ອນ. ຢູ່ໄທມື້ທີສາມ ຊິເປັນຈັ່ງໃດ? ຊິເຖິງເປົ້າບໍ່ທຸກຄົນ? ເຮົາຕັ້ງເປົ້າໝາຍໄວ້ວ່າເດືອນ 12 ນັ້ນຊິເມືອ. ອັນນີ້ກໍຫາກໍໄດ້ສາມມື້ ແຕ່ມື້ວານນີ້ບໍ່ໄດ້ເຮັດດອກງານເນາະ ຫາກໍເຮັດມື້ນີ້. ກໍເລີກງານແຕ່ເວັນ ແຕ່ມັນແດດ ໜ້າແດງໜ້າດຳໝົດ. ເຮົາຢູ່ເທິງພີ້ເນາະ ຢູ່ຊັ້ນທີສາມພີ້ ມັນຢາກແຫມໆແດ່ ກັບຫ້ອງມັນຢູ່ຂອບ ແດດມັນສ່ອງເຂົ້າມາຫັ້ນນະ ມັນແຫມ ກໍເລີຍໃສ່ເສື້ອແຂນຍາວ. ໝູ່ຈົນແບບວ່າຢູ່ໃນຫ້ອງໃສ່ເສື້ອແຂນຍາວ ເອົ້າ ມັນແຫມ ແຫມແດດ. ງຽບເຫງົາ ຍິນແຕ່ສຽງລົດເນາະ ບໍ່ຄືຢູ່ບ້ານເຮົາເດ້. ທາງແມ່ເຮົາກໍບໍ່ໄດ້ໂທມາເລີຍ ເພາະວ່າລາວບໍ່ມີເນັດບໍ່ຈັກ ບໍ່ໄດ້ໂທ ມີແຕ່ແຊັດຫາສະຕາມື້ວານນີ້ກໍໄດ້. ແດດຮ້ອນ ຢູ່ລາວກໍໜ້າຈະຮ້ອນຄືກັນແຫຼະ ເພາະວ່າຊິຮອດສົງການແລ້ວເດ້ເນາະ ຮອດປີໃໝ່ແລ້ວ. ມັນມືດທຸກຄົນ ມັນບໍ່ມີມຸມນະ ເຂົ້າໄປທາງກໍມີແຕ່ສຽງພັດລົມແລ້ວບັດນີ້ ເປີດປະຕູໄປ ມັນແຫມ ມັນແຫມ. ບໍ່ໄດ້ຕັ້ງກ້ອງ ໄດ້ຈັບເອົາ ແຫມແດດ ອັດປະຕູໄວ້ມັນຈັ່ງແດດບໍ່ເຂົ້າ ເພາະວ່າມັນກໍເຂົ້າທາງໜ້າຕ່າງຄືເກົ່າ ເຮົາອັນນັ້ນເດ້ ເອົາຜ້າຂັງແຫມ ເພາະວ່າຫ້ອງມັນຢູ່ຂອບຫັ້ນນະ ແດດແຫຼະມັນເຂົ້າມາ ກາງຄືນກໍມັນຍັງຮ້ອນ ເອົ້າ ເອົ້ານ້ຳ ເອົ້າ ເອົ້າແດດ ມັນເກັບໄວ້ຕັ້ງແຕ່ກາງເວັນຫັ້ນນະ ກາງຄືນມັນເລີຍເອົ້າ. ຊິປະມານນີ້ເນາະ ສະພາບຢູ່ກຸງເທບມື້ທີສາມ ມາລອບທີສອງ ລອບທີສາມທັງມາກັບເຂົາເບົາຕຽງ ອັນນີ້ຄືລອບທີສາມ ແຕ່ ຕ່ມາເຮັດງານຄືຮອບທີສອງ ລຸ້ນໜ້າໄດ້ອາທິດໜຶ່ງເນາະ ກໍເມືອ. ມາລຸ້ນໜ້າຕັ້ງເປົ້າໝາຍວ່າຊິເມືອຊ່ວງສົງການ ເພາະວ່າຍັງ 4 ເດືອນເດ້ ເຮົາມາຕອນນັ້ນຍັງ 4 ເດືອນຮອດສົງການ. ແຕ່ມາລຸ້ນນີ້ຕັ້ງເປົ້າໝາຍຄືຊິເມືອຊ່ວງ ຊິໄປຫາໝໍເດືອນ 12 ຟັງເບິ່ງວ່າຊິສຳເລັດບໍ່ເນາະ. ແຕ່ກໍຊິພະຍາຍາມໃຫ້ມັນສຳເລັດ ເພາະວ່າຢູ່ບ້ານເຮົາກໍບໍ່ໄດ້ມີລາຍໄດ້ນະ ໜຶ່ງມາບໍ່ໄດ້ມີລາຍໄດ້ ສອງມາກໍຢູ່ແຕ່ໃນເຮືອນ ສາມມາເຮົາກໍບໍ່ໄດ້ເຮັດຄລິບເຮັດຫຍັງ ມີແຕ່ເສຍເງິນ ແຕ່ຄ່າໃຊ້ຈ່າຍແບບບໍ່ອຶດບໍ່ຢາກຫັ້ນນະ ກໍເລີຍຕັດສິນໃຈຢາກມາໄທ. ວ່າຊິເປັນຈັ່ງໃດ ມາເຮັດງານກໍຄືຄັ້ງທີສອງນີ້ແຫຼະເນາະ ລຸ້ນກ່ອນກໍຢູ່ບໍ່ໄດ້ ກັບ ແລ້ວລຸ້ນນີ້ກໍຊິພະຍາຍາມໃຫ້ມັນຢູ່ໄດ້ຫັ້ນນະ. ແຕ່ເຫິງໂຕແລ້ວ ເຮົາບໍ່ໄດ້ມາເຮັດວຽກເຮັດງານຄືແບບນີ້ນະ ເຂົ້າ 3 ປີແລ້ວເນາະ. ແຕ່ເກົ່າກໍເຮັດແຕ່ຢູ່ລາວ ແຕ່ບໍ່ເຄີຍມາເຮັດງານຢູ່ໄທ ຫຼື ກຸງເທບຈັ່ງຊີ້. ຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ ຝາກຕິດຕາມເນາະວ່າເຮົາຊິສຳເລັດບໍ່ ຄວາມຕັ້ງໃຈໃນຄັ້ງນີ້ວ່າຊິເມືອເດືອນ 12 ຊິສຳເລັດບໍ່ ຫຼືວ່າຈັ່ງໃດ. ຝາກເປັນກຳລັງໃຈໃຫ້ເຮົາແດ່ເດີທຸກຄົນ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາທຳຄລິບຕໍ່ໆໄປເນາະທຸກຄົນ. ມື້ວານນີ້ກໍບໍ່ໄດ້ອັດຄລິບ. ກ່ອນອື່ນໝົດກໍຝາກພໍ່ແມ່ພີ່ນ້ອງເບິ່ງໂຄສະນາໃຫ້ແດ່ເດີທຸກຄົນ ເພື່ອຊິມີກຳລັງໃຈທຳຄລິບຕໍ່ໆໄປເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີ ເຈີກັນຄລິບໜ້າ.